ຄລິບນີ້ເຮົາກໍຈະມາຕໍ່ເລີຍເນາະ ກໍຄືໂຕຟອມຈັດການທີ່ເຮົາສ້າງແລ້ວເນາະ ເຮົາດຽວມາກໄວ້. ຕໍ່ມາກໍຄືສະແດງຂໍ້ມູນອາຫານ. ດຽວມາເລີ່ມເລີຍຊະເນາະ. ກ່ອນຈະສະແດງຂໍ້ມູນອາຫານ ເຮົາຕ້ອງເອົາຂໍ້ມູນປະເພດອາຫານຂຶ້ນມາໂຊກ່ອນ. ຕົວນີ້ກໍໃຫ້ຄລິກຂວາ View Code Import System.Data.SQL Client. Private Sub Show Category ໃສ່ທ້າຍ Cat ເຂົ້າໄປ. ໃສ່ Connection ເນາະ ແລ້ວກໍ Code Connection ຕົວນີ້ກໍໃສ່ວ່າ dim SQL as string ເນາະ ໃສ່ຄ່າວ່າງໄວ້ໃຫ້ມັນ. ໃສ່ຫຼືບໍ່ໃສ່ກໍໄດ້ເນາະ ຄ່າວ່າງແລ້ວແຕ່. ຕົວນີ້ເຮົາກໍໃສ່ວ່າ select star ເຄື່ອງໝາຍດາວ ກໍຄືເລືອກທຸກໆ field TBL category ຂຽນຄຳສັ່ງກໍໃຫ້ຂຽນດຸໆເນາະ ເພື່ອເຮົາຈະໄດ້ຈື່. Adapter ເທົ່າ new SQL data adapter ຕົວນີ້ກໍເອົາ CMD ມາຍັດເຂົ້າໄປ. dim ds as new data set adapter dot field ds with DGV ບໍ່ແມ່ນ DGV CMB category ເນາະ dot display member ກໍຄືຊື່ field ທີ່ເຮົາຈະເອົາມາສະແດງ. Value member ກໍຄືຄ່າເຮົາຈະເອົາເຂົ້າມາເກັບໄວ້. Dot data source ເທົ່າກັບ ds dot table 0. ຊື່ field ເຮົາຈະເອົາມາສະແດງກໍຄືແມ່ນໂຕນີ້ເນາະ category name. ຄ່າທີ່ຈະເກັບໄວ້ຢູ່ໃນກໍຄື category ID. ຕໍ່ມາເຮົາຈະຕ້ອງເອີ້ນ form load ເນາະ ຕ້ອງເອົາ form load ມາໃຊ້. ເອົາວິທີງ່າຍໆເລີຍກໍຄືເຂົ້າມາ view design ແລ້ວກໍ double click ເຂົ້ານີ້ copy ເອົາ show category ມາປະໄວ້ ເພື່ອໃນກໍລະນີທີ່ເຮົາໂຫຼດຟອມແລ້ວຈະໃຫ້ມັນດຶງເອົາໝວດອາຫານຂຶ້ນມາໂຊ. ຕົວນີ້ດຽວເຮົາຈະມາຣັນຟອມ food ເນາະ ກໍຄືຕ້ອງມາປ່ຽນໂປຣເຈັກຢູ່ນີ້ກ່ອນ. ຕົວນີ້ໃຫ້ເລືອກເປັນຟອມຕົວນີ້ເນາະ FIM food. ສັງເກດວ່າມັນກໍຈະມີໝວດອາຫານເນາະ ຫຼືວ່າປະເພດອາຫານທີ່ເຮົາໄດ້ສ້າງໄວ້ຂຶ້ນມາ. ຕໍ່ມາເຮົາຈະມາສະແດງຂໍ້ມູນຂອງອາຫານ ກໍຄືຈະເອົາ field ພວກນີ້ເນາະມາສະແດງ. Private sub show food ພິມໃສ່ວ່າ connection ແລ້ວກໍ code connection dim ເນາະ SQL as string. ຕົວນີ້ເຮົາຈະໃສ່ວ່າ select ທັງໝົດ. ຕົວນີ້ດຽວເຮົາຈະມີການ join ເນາະ join table ກັບທີ່ ຈະມີການ join ເນາະ join table ກັບຕົວນີ້ category. ວິທີການ join ອາດຈະຂຽນໂຄດເອົາກໍໄດ້ເນາະ ຫຼືວ່າຄັນຢາກໃຫ້ວິທີງ່າຍທີ່ສຸດ ກໍໃຫ້ເຂົ້າມາ SQL ນີ້ເນາະ ຄລິກຂວາເຂົ້າ view ແລ້ວກໍ new view. ຕົວນີ້ດຽວຜິດ table ມາເອົາໃໝ່ຕົວນີ້ new view ບ່ອນນີ້ ກໍໃຫ້ເລືອກເອົາ table food ກັບ category. ສັງເກດວ່າມັນຈະລິງກັນໃຫ້ເນາະ ຍ້ອນຊື່ field ມັນຄືກັນ ກໍຄືມັນຈະ join ໃຫ້ເລີຍ. ເຮົາກໍມີແຕ່ຕິກເອົາວ່າເຮົາຈະເອົາ field ໃດແດ່ເນາະ ໃຫ້ຕິກເອົາຕົວນີ້ຕາມລຳດັບ ໜຶ່ງ ສອງ ສາມ ສີ່ ຫ້າ. ຫຼັງຈາກນັ້ນໃຫ້ມາ copy ເອົາໂຄດຢູ່ບ່ອນນີ້ ແລ້ວເອົາມາໃສ່ບ່ອນນີ້ແທນເນາະ, ລຶບຕົວນີ້ອອກ ພາດ ເປັນແບບນີ້ ອາດຈະແປງເອົາເນາະ ແປງເອົາ. ສັງເກດວ່າເຮົາຈະບໍ່ໃຫ້ມັນຕິດກັບເຄື່ອງໝາຍຕົວນີ້ເນາະ, ໃຫ້ຍະວ່າງບາດໜຶ່ງ. ຕົວນີ້ໃຫ້ພິມວ່າທາງໜ້າຂອງຟອມນີ້ ໃຫ້ໃສ່ວ່າ SQL ເຄື່ອງໝາຍ and ເທົ່າກັບ ແລ້ວກໍໃສ່ double quote ເຂົ້າໄປ. ຕົວນີ້ໃຫ້ໃສ່ວ່າ SQL and ເທົ່າກັບ ຈຳພວກນີ້ກໍຄືເປັນການຕໍ່ເນາະ, ຕໍ່ຂໍ້ຄວາມ ກໍຄືມັນມີຂໍ້ຄວາມຕົວນີ້ແລ້ວ ມັນຈະເອົາຂໍ້ຄວາມພວກນີ້ໄປຕໍ່ນຳ ແລ້ວກະຕົວນີ້ກໍຈະມາຕໍ່ກັບຕົວນີ້. CMD ເທົ່າກັບ new SQL command SQL ແລ້ວກະ con adapter ເທົ່າກັບ new SQL data adapter CMD dim ds as new dataset adapter dot fill ds DGV. ມາເບິ່ງວ່າເຮົາໄດ້ຕັ້ງຊື່ data grid view ແລ້ວບໍ່? ໃຫ້ກົດໃສ່ມັນແລ້ວກໍເຂົ້າ property ຍັງບໍ່ທັນໄດ້ຕັ້ງເທື່ອເນາະ, ໃຫ້ມາຕັ້ງເປັນ DGV food. ຈາກນັ້ນກັບມາທີ່ໂຄດ ຂຽນວ່າ DGV food dot data source ເທົ່າກັບ ds dot table 0. ຫຼັງຈາກນັ້ນໃຫ້ copy ເອົາ sub ທີ່ເຮົາສ້າງໄວ້ມາໄວ້ໃນ form load. ກໍລອງມາຣັນເບິ່ງ ສັງເກດວ່າ field ຕ່າງໆ ມັນກໍຈະມາແລ້ວ ຈະມາແລ້ວ. ເຮົາອາດຈະລືມຕົວໜຶ່ງ ລືມຕິກຕົວ price ນີ້. ເຮົາອາດຈະມາຂຽນໂຄດໃສ່ບ່ອນນີ້ເລີຍກໍໄດ້ ໃສ່ເຄື່ອງໝາຍຈຸດ ແລ້ວກໍ TBL food dot price ແຕ່ວ່າຢ່າໃຫ້ມັນຕິດກັນເນາະ, ທາງຫຼັງນີ້ຢ່າໃຫ້ມັນຕິດກັນ ຕ້ອງຍະວ່າງ. ໂອເຄ ເຮົາກໍຈະໄດ້ລາຄາມານຳລະ. ຕໍ່ມາເຮົາຈະມາ format ໃຫ້ມັນເປັນຕົວລາວ private sub format grid view ເນາະ, ໃສ່ທ້າຍ cat ຕົວນີ້ກໍ with DGV food. Dot column dot header text ເທົ່າກັບ ຕົວນີ້ເຮົາຈະເຮັດເປັນໂຄ້ງຈັ່ງຊີ້ໄວ້ກ່ອນເນາະ, ແລ້ວກໍ copy ກ່ອນ ແລ້ວເຮົາຈຶ່ງຕື່ມ field ຂອງເຮົາໃສ່. ຕົວນີ້ເຮົາມີ food ID ຕໍ່ມາ category ID ເນາະ ທີ່ເຮົາເອົາມາ ເຮົາກໍຂຽນໃສ່ວ່າ category ID ແຕ່ບ່ອນນີ້ເຮົາຈະເຊື່ອງມັນໄວ້ category ID ໃສ່ຄຳສັ່ງຕົວນີ້ visible ເທົ່າກັບ false ເນາະ, ຄືມັນຈະມາສະແດງໃນ data grid view ແຕ່ວ່າມັນຈະເຊື່ອງໄວ້ບໍ່ໃຫ້ເຮົາເຫັນ. ຕໍ່ມາກໍຄື category name ຕໍ່ມາກໍ food name ຕໍ່ມາກໍຄື price ເນາະ ລາຄາ. ໃນ header text ຕົວນີ້ເຮົາຈະຂຽນວ່າລະຫັດ ຕົວນີ້ກໍໃສ່ວ່າປະເພດອາຫານ food name ເຮົາກໍໃສ່ວ່າຊື່ອາຫານ ລາຄາ ຮຽບຮ້ອຍເນາະ. ຫຼັງຈາກນັ້ນໃຫ້ copy ແລ້ວເອົາມາໄວ້ທາງລຸ່ມຂອງຕົວນີ້ເນາະ, ລຸ່ມຂອງ sub show food. ຫຼັງຈາກນັ້ນໃຫ້ກົດ start ສັງເກດວ່າກໍຈະເປັນຕົວລາວ. ສຳລັບຊື່ອາຫານເນາະ ອາດຈະນ້ອຍໂພດ, ເຮົາຈະມາປັບໃຫ້ມັນກວ້າງຂຶ້ນ. ໃຫ້ກັອບເອົາແຕ່ເຂດນີ້. າດຈະມາພາດໃສ່ລຸ່ມນີ້ກໍໄດ້ເນາະ, ໃສ່ວ່າ y ເທົ່າກັບ 300 ລອງເບິ່ງ ສະຕາດເບິ່ງ 300 ກໍໂອເຄເນາະ ປະມານນີ້. ສຳລັບຄລິບນີ້ກະໝົດເທົ່ານີ້ເນາະ, ເປັນການໂຊ ແລ້ວກະ format grid view. ດຽວເຮົາຈະມາເລີ່ມໃນຄລິບຕໍ່ໄປເນາະ, ກໍຄືໂຕບັນທຶກເມນູອາຫານ. ໂອເຄ ພົບກັນຄລິບຕໍ່ໄປເລີຍ.